ມື້ນີ້ເຮົາຈະມາແນະນຳກ່ຽວກັບການເຮັດລະບົບໂຕ ເຂົາເອີ້ນວ່າສີ່ຕົວເລກປິນເນາະ, ປິນສີ່ຕົວເລກທີ່ວ່າພະນັກງານເຮົາເຂົ້າໄປເນາະ ເຂົ້າໄປຂາຍແລ້ວ ກໍລະນີວ່າໂຕນີ້ກົດເຂົ້າໄປແລ້ວ ມັນຈະມີສອງກໍລະນີ. ກໍລະນີທີໜຶ່ງແມ່ນ ເຮົາຕ້ອງມາເວົ້າເລື່ອງຕັ້ງຄ່າກ່ອນເນາະ, ຕັ້ງຄ່າຫຼັງບ້ານກ່ອນ. ຕັ້ງຄ່າຫຼັງບ້ານນີ້ ປັດຈຸບັນນີ້ແມ່ນພວກເຮົາຕັ້ງຄ່າຫຼັງບ້ານໄວ້ແລ້ວເນາະ, ແຕ່ວ່າເຮົາຈະເຮັດຕົວຢ່າງໃຫ້ເບິ່ງຄືນເນາະ. ເຮົາເຂົ້າຫາໂດເມນໂຕນີ້ ແລ້ວເຮົາຈະມາເບິ່ງຊື່ພະນັກງານນີ້ກ່ອນເນາະ, ເຂົ້າຊື່ພະນັກງານເນາະ, ກົດວ່າເຮົາຊິສ້າງສອງຊື່ພະນັກງານຂຶ້ນມານີ້. ໂຕມັນຈະມີຊື່ສອງຊື່ພະນັກງານຢູ່ນີ້ແມ່ນ ອໍເດີ 1 ອໍເດີ 2 ທ່ານ 1 ທ່ານ 2 ເນາະ. ອັນນີ້ເຮົາກົດ ອັນກໍບໍ່ມີຫຍັງ ມີແຕ່ສ້າງຊື່ພະນັກງານເນາະ, ໃຫ້ລາວເປັນພາລະໜ້າທີ່ ທີ່ກໍຊິບໍ່ໄດ້ຫຍັງ ເຮັດແຕ່ພະນັກງານຮັບອໍເດີແລ້ວກໍແລ້ວເນາະ. ແຕ່ວ່າເຮົາຈະເບິ່ງຄືນ ກົດແກ້ໄຂນີ້ ອັນນີ້ພວກເຮົາເຊັດຄ່າແລ້ວ ມັນກໍບໍ່ໄດ້ມີຫຍັງ. ແຕ່ສຳຄັນ ຖ້າລູກຄ້າມີຫຼາຍຮ້ານ ຫຼາຍໂດເມນເນາະ, ຫຼາຍໂດເມນ ໃຫ້ຕ້ອງເລືອກໃຫ້ມັນຖືກເນາະ ວ່າຖ້າອັນນີ້ຢູ່ຮ້ານໃດ. ອັນນີ້ສົມມຸດວ່າມີຫຼາຍໂດເມນ ເຮົາກໍສາມາດບວກເພີ່ມໄດ້. ຄືຖ້າອັນນີ້ຢູ່ຮ້ານຊຸບເປີແຊບແລ້ວ ລາວກໍສາມາດໄປຢູ່ຮ້ານອື່ນນີ້ກໍໄດ້. ບັງເອີນລາວຍ້າຍໄປຍ້າຍມາ ແຕ່ສ່ວນຫຼາຍເພິ່ນຈະບໍ່ໃຫ້ເຮັດດອກເນາະ, ແມ່ນຢູ່ຮ້ານໃດກໍຕ້ອງຢູ່ຮ້ານນັ້ນເລີຍເນາະ. ໂຕນີ້ ຫຼືວ່າເພິ່ນຈະເພີ່ມຕົວນີ້ກໍໄດ້ ເພີ່ມເປັນເທົ່ານີ້ ເທົ່າອໍເດີໜຶ່ງນີ້ ສາມາດໄປຢູ່ຮ້ານໂຕນາໂອກິນີ້ກໍໄດ້ເນາະ. ເຮົາກໍໃສ່ພາສເວີດໃຫ້ລາວ ໃຫ້ເລືອກໄດ້ ລາວເຂົ້າໄດ້ສອງຮ້ານ, ແຕ່ເຮົາຊິເອົາເນັ້ນໂຕຮ້ານດຽວກ່ອນເນາະ ເພື່ອບໍ່ເປັນການສັບສົນ. ເຮົາຈະໃຫ້ພາລະໜ້າທີ່ຂອງລາວໂຕນີ້ ແລ້ວກໍບັນທຶກ ບໍ່ມີຫຍັງໂຕນີ້ເນາະ. ສຳຄັນແມ່ນເຮົາຈະບໍ່ໄດ້ຕິກຫຍັງ ເຮົາໃຫ້ແຕ່ໜ້າທີ່ຂອງລາວໂຕນີ້ຊື່ເນາະ, ຄົບຢູ່ໃນອັນນີ້ ບັນທຶກໄປ. ແລ້ວໂຕທີສອງ ຖ້າອໍເດີສອງກໍຄືກັນ ອັນດຽວກັນ ອາດຈະເພີ່ມໂຕພາ permission ໂຕນີ້ໃຫ້ລາວໜ້ອຍໜຶ່ງຊື່ເນາະ. ແລ້ວຕອນເຮົາອໍເດີນີ້ກໍບໍ່ມີຫຍັງ ໃສ່ພາສເວີດ. ອັນນີ້ປິນໂຄດນີ້ເນາະ ທີ່ເຮົາຈະຕັ້ງໃຫ້ລາວນີ້ ເຮົາຕ້ອງໄດ້ຕັ້ງໃຫ້ລາວເນາະ. ໂຕນີ້ຄືກັນ ສອງໂຕນີ້ຄືກັນ. ເມື່ອກີ້ເກືອບເຮົາລືມເວົ້າແລ້ວວ່າ ໂຕນີ້ເຮົາຕ້ອງຕັ້ງປິນໂຄດໃຫ້ລາວ ຍ້ອນວ່າຫຍັງ? ເພື່ອເຮົາຈະໄປໃຫ້ລາວໄປໃຫ້ບໍລິການຢູ່ໜ້າບ້ານໄດ້ເປັນສີ່ຕົວເລກຫັ້ນເນາະ. ບັດນີ້ເຮົາຈະກົດແກ້ໄຂກ່ອນ. ກົດແກ້ໄຂ ບັດນີ້ເຮົາຊິໃສ່ໂຕນີ້ ໃສ່ປິນໂຄດໃຫ້ລາວນີ້. ໂຕນີ້ເຮົາຊິສ້າງລະຫັດໃຫ້ລາວເນາະ, ອໍເດີເທົ່າອໍເດີສອງ. ອັນນີ້ເຮົາຊິໃສ່ເປັນໜຶ່ງສີ່ໂຕເນາະ, ອັນນີ້ກໍໜຶ່ງສີ່ໂຕ. ໂຕນີ້ໜຶ່ງສີ່ໂຕແລ້ວ ແລ້ວກໍບັນທຶກໄປ. ໂຕນີ້ລາວເປັນຜູ້ທີສອງຄືກັນ, ບໍ່ໃຫ້ເລກມັນຊ້ຳກັນນະ. ຜູ້ທີໜຶ່ງ ບັດນີ້ຜູ້ທີສອງ ບັດນີ້ ອັນນີ້ຈະເປັນ ເຮົາກົດແກ້ໄຂ ຕັ້ງຄ່າເພື່ອໃຫ້ໄປຢູ່ໃນໂຕພະນັກງານນີ້ ແລ້ວກໍກົດອັນນີ້ ເຮົາຈະເອົາໃສ່ສູນສີ່ໂຕ ສູນສີ່ໂຕເນາະ ແລ້ວກໍບັນທຶກໄປ. ຖືວ່າເຮົາໄດ້ສອງພະນັກງານຢູ່ໃນຮ້ານໂຕຊຸບເປີແຊບນີ້ແລ້ວ ເຮົາກໍກົດອອກໄປເນາະ. ແລ້ວຫຼັງຈາກນັ້ນເຮົາເຮັດການ ເຮົາຈະມາເບິ່ງຄືນວ່າຂັ້ນຕອນການຕັ້ງຄ່ານີ້ ຕັ້ງຄ່າແຜນຜັງ ເຮົາຕ້ອງໄປເຮັດອອບລາຍກ່ອນເນາະ. ກົດເຂົ້າອອບລາຍ ເລື່ອນລົງມາລຸ່ມໆໜ້ອຍໜຶ່ງ ມັນຈະມີຄຳວ່າອອບລາຍຢູ່ນີ້. ນີ້ອອບລາຍເນາະ, ແຕ່ກີ້ມັນເປັນອອນລາຍ ແຕ່ເຮົາມາປັບແລ້ວ ເຮົາຈະປັບເປັນອອນລາຍນຳ ຕິກທີ່ອອນລາຍ. ດຽວປັດຈຸບັນນີ້ ລະບົບໂຕນີ້ເຮົາມາຕ້ອງເຮັດເປັນລະບົບອອນລາຍ ຈຶ່ງສາມາດເຮັດໄດ້ເນາະ. ແຕ່ເຮົາກໍຈະກົດເຂົ້າເປັນອອນລາຍ ແລ້ວກໍບັນທຶກໄປເລີຍ. ອັນນີ້ແມ່ນເຊັດຄ່າຫຼັງບ້ານ ເພື່ອບໍລິການໃຫ້ກັບພະນັກງານບໍລິການເຮົາ ເຮັດເປັນສີ່ຕົວເລກ ສາມາດເຂົ້າໄດ້ເນາະ. ຂັ້ນຕອນໂຕນີ້ຖືວ່າສຳເລັດໄປລະ ໄດ້ສອງພະນັກງານຢູ່ຮ້ານອາຫານໂຕນີ້. ຫຼັງຈາກນັ້ນເຮົາໄດ້ແລ້ວ ເຮົາຈະມາເຂົ້າໂຕເຊີເວີເນາະ, ເຮົາຕ້ອງມາລົງເຊີເວີພ້ອມເນາະ, ເຮົາຈະກົດອອກ. ບັດນີ້ເຮົາຕ້ອງດາວໂຫຼດໂຕເຊີເວີມາໄວ້ໃນເຊີເວີເຮົາ, ມັນຈະມີຢູ່ໜ້າຕາໂຕນີ້ ມັນຄຳວ່າກູໂກເຊີເວີ ເຮົາຕ້ອງກົດເຂົ້າໄປກ່ອນເນາະ, ກົດເປີດເຊີເວີ, ບໍ່ຊັ້ນເຮົາກໍຈະຊິງຂໍ້ມູນບໍ່ໄດ້. ໂຕນີ້ມັນຈະເປັນເຊີເວີຊິງຂໍ້ມູນເປັນອອບລາຍເນາະ, ມັນຈະໃຊ້ເວລາໃນການເປີດໜ້ອຍໜຶ່ງໂຕນີ້. ພວກເຮົາຈະເປີດຂຶ້ນມາເລີຍ, ກໍໃຊ້ ສຳຄັນແມ່ນໃຊ້ພາສເວີດແອດມິນ, ມັນຈະຂຶ້ນມາໂຕນີ້, ທຳມະດາມັນຈະຂຶ້ນມາໂຕນີ້, ແຕ່ມັນຈະ ບາງເທື່ອມັນກໍຢູ່ລຸ່ມນີ້, ແຕ່ສຳຄັນເຮົາຕ້ອງເບິ່ງມັນສີຂຽວໆນີ້ ແປວ່າເປີດແລ້ວ ແຕ່ເຮົາຊິເຮັດ ເຮົາຊິມອດຄືນເນາະ. ອັນນີ້ມັນຕ້ອງໃຊ້ລະຫັດແອດມິນ, ຕ້ອງແມ່ນແອດມິນເທົ່ານັ້ນທີ່ຈະເຂົ້າໄດ້ເນາະ, ເຂົ້າເປີດເຊີເວີໄດ້. ແລ້ວສ່ວນຫຼາຍມັນກໍຈະເປີດໄວ້ໃຫ້ເລີຍເນາະ, ຄັນເຮົາເປີດອໍໂຕ້ມັນຈະຂຶ້ນມາເລີຍ, ແຕ່ອັນນີ້ມັນເອົາຕົວຢ່າງໃຫ້ເບິ່ງ. ເປີດຕິກຂຶ້ນມານີ້ ແລ້ວເຊີເວີມັນຈະເດ້ງຂຶ້ນມາເນາະ. ອັນນີ້ຂຽວໆນີ້ແປວ່າເຊີເວີມັນປົກກະຕິເນາະ. ແລ້ວກໍມີອັນນີ້ເປັນອອບລາຍ ອອນລາຍ ເຮົາຕ້ອງກົດຕົວນີ້ຕື່ມເນາະ. ມັນເປັນອອບລາຍແລ້ວ, ອັນນີ້ໄລຍະການຊິງຂໍ້ມູນ 5 ວິນາທີ ມັນຈະຊິງຂໍ້ມູນ. ອັນນີ້ແມ່ນຮ້ານຊຸບເປີແຊບເນາະ, ຕົວນີ້ແລ້ວກໍຊິງຂໍ້ມູນປົກກະຕິນີ້ ຊິງເຂົ້າມາ. ແຕ່ວ່າເຊີເວີເຮົາເປີດແລ້ວບັດນີ້ເນາະ, ເຊີເວີເຮົາເປີດແລ້ວ, ເຊີເວີຂອງເຮົາມັນ ຕົວນີ້ມັນຈະເປັນ IP ຕົວນີ້ IP ມັນຕົວນີ້ IP ຕົວນີ້ເຮົາຕ້ອງຈັບໂຮງແຮມຕົວນີ້ ມັນຖືກ 192.168.1.23 ແລ້ວກໍຕົວນີ້ແມ່ນປົກກະຕິຂອງມັນ 42016 ນີ້ ຖືວ່າເຮົາໄດ້ແລ້ວ ເຮົາປະໄວ້ບັດນີ້. ບັດນີ້ເຮົາຈະໄປເຂົ້າໂຕໜ້າບ້ານຂາຍເນາະ, ອັນນີ້ພັບລົງກໍໄດ້. ຖືວ່າເຮົາເປີດເຊີເວີໄວ້ແລ້ວ, ເຊີເວີເຮົານຳມາເບິ່ງຄືນນີ້ ເຊີເວີເຮົາກໍຍັງເປັນສີຂຽວຢູ່ນະ ຢູ່ນີ້ເນາະ, ຖືວ່າເປີດມາແລ້ວ. ສຳຄັນເຮັດອອບລາຍຕ້ອງສັງເກດເບິ່ງເຊີເວີເນາະ, ອັນນີ້ຖ້າເຊີເວີບໍ່ກ່ຽວນີ້ກໍບໍ່ໄດ້ ກໍສາມາດເຊື່ອມບໍ່ໄດ້. ບັດນີ້ເຮົາຊິມາເຂົ້າໂຕການຂາຍ ການຂາຍປັດຈຸບັນນີ້ມັນເປັນອອນລາຍເນາະ ໃນອອນລາຍຢູ່ນີ້ ເຮົາຕ້ອງມາເຊັດຄ່າ ຕັ້ງຄ່າຢູ່ນີ້ ໃຫ້ມັນເປັນອອບລາຍ ໃຫ້ມັນເປັນໂຕເຊື່ອມ ໂຕເຊີເວີເນາະ. ອັນນີ້ເປັນຊື່ຮ້ານອາຫານທີ່ເປັນອອນລາຍ ເຮົາມາຕິກເຂົ້າເຊື່ອມຕໍ່ອອບລາຍ ແລ້ວກົດເສີດ ແລ້ວມັນຈະຊອກຫາເຊີເວີໂຕທີ່ ໂຕນີ້ ເຊີເວີໂຕລຸ່ມນີ້ ມັນຈະຕ້ອງຄືກັນເນາະ. ອັນນີ້ມັນເປັນເຊີເວີທີ່ປ່ອຍມາ ມັນຈັບຄູ່ດຽວດອກ ມັນຈະເດ້ງຂຶ້ນມານີ້ ນີ້ ມັນຈະເປັນຄືເກົ່ານະ ມັນຈະເດ້ງຂຶ້ນມາແບບນີ້ 192.168.1.23.4 ໂຕນີ້ ຖືວ່າກົດຕົກລົງໄປ ຖືວ່າເຮົາໄດ້ໂຕເຊີເວີນີ້ແລ້ວ ມັນຈັບຂຶ້ນມາໂຕນີ້ ໂຕນີ້ຖືວ່າຖືກຕ້ອງລະ. ເຂົ້າສູ່ແອດມິນກ່ອນ ແອດມິນຕ້ອງມາຕັ້ງຄ່າໃຫ້ພະນັກງານກ່ອນເນາະ ຕັ້ງຄ່າໃຫ້ພະນັກງານໂຕນີ້ ຕັ້ງຄ່າ ແລ້ວມັນຈະມີສອງກໍລະນີ ກໍລະນີໜຶ່ງແມ່ນແອດມິນຕ້ອງໄປເຊັດຄ່າຫຍັງ ເຊັດຄ່າເພື່ອມັນຈະໃຫ້ເດ້ງອອກມາ ໜຶ່ງແມ່ນພະນັກງານຕ້ອນຮັບ ພະນັກງານຕ້ອນຮັບບໍ່ຕິກເຂົ້າໄປບໍ່ເດ້ງ ຄວາມໝາຍວ່າຮັບຂາຍແລ້ວກໍຄືເກົ່າ ມີແຕ່ມາກົດອອກ ແລ້ວຜູ້ອື່ນເຂົ້າມາໃສ່ປິ່ນຄືເກົ່າ ໃສ່ປິ່ນໂຕນີ້ ປິ່ນໂຕນີ້ເນາະ ຖ້າເຮົາຊິຜິດກໍປິ່ນໂຕນີ້ ສີ່ຕົວເລກໂຕນີ້ເດ້ 1 2 3 4 ໂຕນີ້. ແຕ່ປັດຈຸບັນນີ້ເຊີເວີແອດມິນບໍ່ຕ້ອງຕັ້ງກໍໄດ້ ເຮົາຈະແບັກຄືນກ່ອນ ເຮົາຈະມາເຂົ້າໂຕອອບລາຍກ່ອນເນາະ ເຂົ້າມາຄືນ ລົງໄປເວີກຂ້າງນອກ ກົດເຂົ້າໄປອອບລາຍນີ້ ແລ້ວເຮົາຈະມີສອງຂັ້ນຕອນການເຊັດຄ່າ ໜຶ່ງ ເຊັດຄ່າແມ່ນພະນັກງານຂາຍແລ້ວມັນກໍເດ້ງອອກອອໂຕ້ເລີຍ. ໂຕນີ້ແມ່ນກໍລະນີບໍ່ເຫັນຊື່ພະນັກງານເນາະ ມັນບໍ່ເຫັນຊື່ພະນັກງານ ເຮົາກໍສາມາດ ເຮົາຕ້ອງໃຫ້ລາວເຂົ້າກ່ອນ ເຂົ້າຢູເຊີຂອງລາວນີ້ກ່ອນເນາະ ຊື່ເຮົາອໍເດີ ແລ້ວພາສເວີດຂອງລາວແມ່ນຫຍັງ ເພື່ອເຮົາຊິເຂົ້າໄປຂອງລາວ ເພື່ອໃຫ້ມັນໄປຈື່ຢູ່ໃນອັນ PC ໂຕໜ້າຂາຍນີ້ກ່ອນເນາະ. ອັນນີ້ແມ່ນລະຫັດພາສເວີດຂອງເຮົາທີ່ເຮົາສ້າງໃຫ້ກ່ອນນັ້ນ ແລ້ວຫຼັງຈາກນັ້ນໂຕສີເລກເຮົາກໍສ້າງແລ້ວເນາະ ນີ້ເຮົາກໍຕ້ອງມາລັອກອິນເຂົ້າໃຫ້ລາວກ່ອນ ລັອກອິນເຂົ້າໄປກ່ອນ ໃຫ້ລາວເຂົ້າລະບົບນີ້ກ່ອນ ໄດ້ກ່ອນ ແລ້ວລະບົບມັນຈະຈື່ຄວາມ ໂຕອັນໂຄດຂອງລາວໄວ້. ປັດຈຸບັນນີ້ແມ່ນເຮົາເຂົ້າມາເນາະ ເຂົ້າມາຂາຍປົກກະຕິ ຂັ້ນຕອນໂຕນີ້ແມ່ນພະນັກງານຂາຍແລ້ວມັນຈະບໍ່ເດ້ງອອກ ກົດແລ້ວມັນກໍຍັງຄືເກົ່າເນາະ. ອັນນີ້ແມ່ນຊື່ເຮົາ ນີ້ຖ້າອໍເດີເນາະ ອໍເດີໜຶ່ງ ອໍເດີໜຶ່ງຢູ່ນີ້ ຫຼັງຈາກນັ້ນມານີ້ ໄປຮອດນ້ຳໄໝ ຮອດນ້ຳໄໝ. ອັນນີ້ແມ່ນໜ້າຕາທີ່ວ່າຂາຍ ຄົນນີ້ວ່າລາວຮັບຂາຍເນາະ ຮັບຂາຍ ໂຕນີ້ເຮົາມາເບິ່ງຄືນກໍໄດ້ ເຮົາບໍ່ໄດ້ເຊັດຄ່າລາວເທື່ອ ລາວບໍ່ສາມາດຈະເຂົ້າໄດ້ເນາະ ຕ້ອງແມ່ນແອດມິນເຊັດຄ່າໂຕນີ້ໃຫ້ລາວ ເຊັດຢູ່ບ່ອນນີ້ ບ່ອນຕັ້ງຄ່ານີ້ Automatic Login Out After While Staff Are Complete ນີ້ ໂຕນີ້ກົດເຂົ້າໄປກໍໄດ້ ກົດແກ້ໄຂ ແຕ່ເຮັດຫຍັງບໍ່ໄດ້ເນາະ ຕ້ອງແມ່ນແອດມິນກົດແກ້ນີ້ ນີ້ ໂຕນີ້ ໂຕນີ້ໂຕສຳຄັນທີ່ເຮົາຈະຕ້ອງຕິກໃສ່ເນາະ ຕິກໃສ່ຍ້ອນວ່າ ໂຕນີ້ແມ່ນຕິກໃສ່ຍ້ອນວ່າເຮັດເປັນຮັບອໍເດີແລ້ວມັນເດ້ງອອກ ແຕ່ເຮົາບໍ່ຕິກເທື່ອໂຕນີ້ເນາະ ເພາະວ່າເຮົາຈະເຫັນສອງໜ້າຕາວ່າມັນມີຫຍັງເກີດຂຶ້ນແດ່ເນາະ. ອັນນີ້ແມ່ນປົກກະຕິເນາະ ໜ້າຕາເຮົາກໍຊິບັນທຶກໄວ້ ເຮົາຊິມາເຂົ້າຂາຍບັດນີ້ ເຂົ້າຂາຍ ການເຊັດຄ່າປຣິນເຕີ ເຕີຄືເກົ່າເບິດເນາະ. ອັນນີ້ແມ່ນຮັບອໍເດີເລີຍ ປັດຈຸບັນນີ້ໂຕະເຮົາມັນຈະມີແຕ່ແຄ່ໂຕະດຽວເນາະ ມີສອງໂຕະ ໂຕະໃດກໍໄດ້. ອັນນີ້ເຮົາຮັບອໍເດີໂຕະເບີ A58 ຮັບອໍເດີໄປ ແລ້ວກໍບັນທຶກທຳມະດາສົ່ງຄົວເນາະ. ອັນນີ້ເປັນຕົວຢ່າງ ພວກເຮົາຈະເບິ່ງ ກົດເຂົ້າໄປ ແລ້ວກໍຮັບປົກກະຕິໄປ. ໂຕນີ້ມັນຈະບໍ່ເດ້ງອອກ ເພາະວ່າເຮົາບໍ່ໄດ້ເຊັດຄ່າໃຫ້ມັນເດ້ງເນາະ. ແລ້ວກໍຄືເກົ່າ ກໍລະນີວ່າລາວຍັງ ໂອ້ ລາວຊິເມືອແລ້ວ ລາວຊິເມືອແລ້ວ ລາວຍັງບໍ່ໄດ້ເກັບເງິນເນາະ ລາວບໍ່ໄດ້ເກັບເງິນ ຫຼືບໍ່ເກັບເງິນກໍແລ້ວແຕ່ເນາະ ລາວຊິອອກເມືອກ່ອນ ແລ້ວກໍປິດອອກຂອງລະບົບລາວເນາະ ອອກຈາກລະບົບລາວ. ປັດຈຸບັນນີ້ລາວອອກແລ້ວ ມັນຈະມີຊື່ລາວແລ້ວເນາະ ນີ້ ບັດນີ້ເກີດວ່າ ບັງເອີນວ່າທົດແທນຕົວເຮົາ ມັນຊິມາແທ້ບໍ່ເນາະ. ບັດນີ້ເພາະວ່າຄວາມຈຳມັນຢູ່ໃນ PC ລາວກົດເຂົ້າລາວຄືນນີ້ກໍໄດ້ ກົດເຂົ້າຄືນປຶບ ແລ້ວບັດນີ້ເຮົາມາກົດເຂົ້າໂຕນີ້ ບັດນີ້ເຂົ້າໂຕລັອກອິນນີ້ ຕັ້ງຄ່ານີ້ ເພື່ອຊິມາເຂົ້າເປັນສີ່ຕົວເລກເລີຍເນາະ. ຂອງລາວເປັນເລກສູນສີ່ໂຕ ແລ້ວກົດເຂົ້າໄປ ເອັນເຕີ ມັນຈະມາເອງເລີຍ ເຂົ້າເປັນໜ້າຕາປົກກະຕິຂອງລາວເລີຍ ອອກຊື່ລາວຄືເກົ່າ ອອກຊື່ລາວຄືເກົ່ານີ້ ໃນອໍເດີໜຶ່ງ. ບັດນີ້ຊິອອກ ສົມມຸດວ່າລາວຂາຍໄປປົກກະຕິ ລາວຊິປິດກະ ແລ້ວກໍອອກຄືເກົ່າ. ອັນນີ້ຂັ້ນຕອນການປິດກະ ເຮົາຈະຕັດໄປເລີຍ ເຮົາຈະມາເວົ້າໂຕຂັ້ນຕອນທີ່ໃຫ້ເຫັນໜ້າຕາໂຕນີ້. ບັດນີ້ອໍເດີສອງບໍ່ມີເນາະ ເພາະວ່າຍ້ອນສາເຫດຫຍັງ? ເພາະວ່າລາວຍັງບໍ່ເຄີຍເຂົ້າ ເຮົາສ້າງໂດເມນໃໝ່ໃຫ້ລາວເດ້. ບັດເຮົາຕ້ອງມາບວກເພີ່ມໃຫ້ລາວເນາະ ກົດເຂົ້າໂຕນີ້ ເພື່ອໃຫ້ມັນໄປຢູ່ຄວາມຈຳໂຕນີ້ ເຂົ້າມາໂຕນີ້ ໂຕນີ້ເປັນອໍເດີສອງ ອໍເດີສອງ ກົດເຂົ້ານີ້ ອໍເດີເລກສອງເນາະ. ບັດນີ້ພາສເວີດລາວ ບໍ່ແນ່ໃຈ ເຮົາຕ້ອງຈື່ພາສເວີດລາວກ່ອນເນາະ ເຂົ້າພາສເວີດຂອງລາວກ່ອນທີ່ເຮົາສ້າງໄວ້ຫັ້ນກ່ອນ AC ເຂົ້າໄປປຶບ ຫຼືເຮົາຕິກເຂົ້າໂຕນີ້ເລີຍກໍໄດ້ ເຂົ້າໂຕນີ້ມັນກໍຈະເຂົ້າໄປເລີຍ ເຂົ້າໄປອໍໂຕ້ເລີຍ. ແຕ່ວ່າເຮົາຊິຂັ້ນຕອນໄປຕາມໂຕນີ້ກ່ອນ. ອັນນີ້ໜ້າຕາຂອງອໍເດີສອງເນາະ ມັນຈະມີຊື່ລາວຂຶ້ນມາປົກກະຕິນີ້ເນາະ. ນີ້ ອໍເດີ 2 ເນາະ ເບິ່ງສັງເກດ ອໍເດີ 2 ແລ້ວກໍຂາຍປົກກະຕິຄືກັນ. ອັນນີ້ຂັ້ນຕອນທີ່ວ່າມັນຍັງບໍ່ເດ້ງອອກເນາະ ຮັບອໍເດີ ຮັບອໍເດີໄປ ບັນທຶກໄປ ຈະໄປສົ່ງຄົວ ແລ້ວບໍ່ສົ່ງເນາະ. ອັນນີ້ຄືເກົ່າ ເຊັກບິນເຊັກຫຍັງຄືເກົ່າ ພວກເຮົາຈະເຮັດໃຫ້ເບິ່ງ. ຫຼັງຈາກນັ້ນ ເຮົາຈະມາອອກຈາກລະບົບ ມັນຈະມີຄວາມຈຳຢູ່ນຳຂອງລາວເລີຍ ມັນຈະຂຶ້ນມາ ອໍເດີ 2 ອໍເດີ 2 ນີ້. ສົມມຸດວ່າ ອໍເດີ 1 ມາກໍໄດ້ ອໍເດີ 1 ມາກໍຕີໃສ່ລະຫັດ PIN code ແລ້ວກໍແລ້ວ ກົດເຂົ້າ PIN code ນີ້ເນາະ ເຫັນບໍ່? ສັງເກດງ່າຍໆ ກົດເຂົ້າ PIN code ນີ້ ຖ້າ ອໍເດີ 1 ອໍເດີ 1 ກົດເຂົ້າຕົວນີ້ ແລ້ວມາກົດເຂົ້າຕົວ PIN ນີ້ ແລ້ວກໍຕີລະຫັດໃສ່ເລີຍ ລະຫັດຂອງສີ່ໂຕບໍ່ຖືກ ສູນສີ່ໂຕ ອໍເດີ 2 ເລກ 0 ແລ້ວກໍມັນໄປເລີຍ ມັນຈະເຂົ້າໄດ້ອໍໂຕ້ເລີຍຕົວນີ້. ອັນນີ້ແມ່ນຂັ້ນຕອນທີ່ວ່າພະນັກງານຮັບອໍເດີແລ້ວມັນບໍ່ໄດ້ອອກ ເປັນທີ່ບອກ ສອງ ການຕັ້ງຄ່າ ເຮົາຈະບໍ່ເວົ້າເລື່ອງໂຕຕັ້ງຄ່າ ໂຕເວົ້າເລື່ອງວ່າເຮົາຕິດຄ່າໄດ້ເລີຍ ເຮົາຈະເວົ້າເລື່ອງໂຕໜ້າບັດຂາຍເລີຍ ເພື່ອທີ່ວ່າຕິດຄ່າໂຕນີ້ ສົມມຸດເຮົາຈະຕິດຄ່າ ມັນເດ້ງອໍໂຕ້ເນາະ ບັດນີ້ເຮົາຕ້ອງມາອອກກ່ອນ ໃຫ້ແອດມິນເປັນຜູ້ສ້າງຂຶ້ນມາ ໃຫ້ບ່ອນອັນໂຕຕັ້ງຄ່າ ແອດມິນເຂົ້າມາກ່ອນເນາະ ແອດມິນເຂົ້າມາກ່ອນ ແອດມິນມັນຈະບໍ່ມີຢູ່ນີ້ ເຮົາຕ້ອງອອກກ່ອນແຫຼະ ອອກແລ້ວກໍເຂົ້າໃໝ່ ເພື່ອ ໂຕນີ້ ໂຕນີ້ເຮົາຈະລືມອອກເປັນແອດມິນ ເຂົ້າເປັນແອດມິນເນາະ ເພື່ອຫຍັງ? ເພື່ອເຮົາຈະໄປເຊັດຄ່າໃຫ້ມັນເດ້ງອອກອໍໂຕ້ຫັ້ນ ແລ້ວກໍມີແຕ່ເຂົ້າລະຫັດພະນັກງານເຂົ້າໄປເລີຍ ພະນັກງານຮັບອໍເດີ ຮັບແລ້ວເດ້ງອອກ ຮັບແລ້ວເດ້ງອອກ ສົ່ງໄປຄົວປົກກະຕິຄືເກົ່າເນາະ. ກົດເຂົ້າໄປນີ້ ອັນນີ້ແອດມິນເຮົາເຂົ້າມາ ໂອເຄ ແອດມິນເຮົາເຂົ້າມາແລ້ວເນາະ ເພື່ອເຮົາຊິມາເຊັດຄ່າກ່ອນເນາະ ເປີດກາບປົກກະຕິ. ບັດນີ້ເຮົາຊິມາເຊັດຄ່າ ເຮົາຕ້ອງເຂົ້າໂຕສາມຂີດນີ້ ແລ້ວມາເລື່ອນລົງມາລຸ່ມໆ ບ່ອນຕັ້ງຄ່ານີ້ເນາະ ບ່ອນຕັ້ງຄ່ານີ້ ບ່ອນຕັ້ງຄ່າ. ຫຼັງຈາກນັ້ນເຮົາກໍມາເຊັດຄ່າບ່ອນເຊັດ ຫຼືກົດໄປເຊັດນີ້ ເພື່ອເຮົາຈະມາຕັ້ງໂຕນີ້ໃຫ້ມັນເປັນອໍໂຕ້ ຕິດອໍໂຕ້ແລ້ວ ມັນຊິເກີດໄດ້ວ່າເຮົາຈະລືມຕ້ອງໃຫ້ຕິດໂຕນີ້ພ້ອມ ຕິດໂຕນີ້ພ້ອມ ເພາະວ່າເຮົາຊິຮັບອໍເດີແລ້ວມັນເດ້ງອອກ ໂຕທີ່ເຮົາຕິດມັນຮັບເດ້ງ ເດ້ງອອກ ມັນຕ້ອງເດ້ງໝົດໂຕ ໂຕມັນຈະມາຕິດໂຕນີ້ເດ້ງໂຕດຽວ ມັນເດ້ງໂຕນີ້ ເຮັດອໍເດີ ມັນກໍເດ້ງອອກ ອັນນີ້ງ່າຍ ໂຕກໍເດ້ງອອກ ອັນລົງໂຕກໍເດ້ງອອກ ນີ້ຄືກັນ ນີ້ຄືຕົກລົງໄປ ຖືວ່າແອດມິນມັນເປັນຜູ້ຕິດ ຕິດກັນ ກໍຖືວ່າແລ້ວໜ້າທີ່ແລ້ວ ເຮົາຈະຕັດອອກອັນນີ້ ອອກຈາກລະບົບເພື່ອທາງປົກກະຕິ ອອກຈາກລະບົບ ບັດນີ້ຖ້າອໍເດີ 1 ອໍເດີ 1 ຊິເຂົ້າມາ 1 ເຂົ້າມາ ແລ້ວເຮົາກໍມາກົດເຂົ້າ PIN ລາວນີ້ເນາະ ແລ້ວກໍໃສ່ລະຫັດຂອງລາວ ລະຫັດຂອງລາວ ແລ້ວກໍບໍ່ຖືກ ເລກ 0 ກົດເຂົ້າມານີ້ເນາະ. ອັນນີ້ແມ່ນຂັ້ນຕອນທີ່ວ່າມາຮັບອໍເດີແລ້ວເດ້ງອອກເນາະ ມັນຈະເປັນສອງຈັງຫວະ ແຕ່ວ່າຈັງຫວະທີສອງແລ້ວໂຕນີ້. ສົມມຸດວ່າລາວຮັບອໍເດີໂຕໃດກໍໄດ້ ໂຕໃດກໍແລ້ວແຕ່ ຮັບອໍເດີເພີ່ມນີ້ກໍໄດ້ ຮັບອໍເດີເພີ່ມ ຮັບອໍເດີເພີ່ມ ເຮົາຈະຮັບເອົາລາຍການໜຶ່ງ ໂຕ A72 ເນາະ ຮັບຢູ່ນີ້ ຮັບອໍເດີແລ້ວສົ່ງຄົວປົກກະຕິ ແລ້ວກໍຮັບບັນທຶກໄປ ຫຼືແຕ່ມັນຈະເດ້ງອອກຊີ້ເນາະ ເພາະວ່າຫຍັງ ລາວຮັບໄປແລ້ວໄປຮັບເອົາລູກຄ້າຕໍ່ເລີຍ. ອັນນີ້ແມ່ນຂັ້ນຕອນທີ່ວ່າຕ້ອງການໃຫ້ ແລ້ວບັດນີ້ເຮົາອໍເດີ 2 ມາໃໝ່ ອໍເດີ 2 ມາແລ້ວເຂົ້າຂອງລາວຄືເກົ່າ ໂອ້ຍ ເຂົ້າສູນ ລະຫັດບໍ່ຖືກ ເລກ 1 ເຂົ້າມາໂຕນີ້ ອັນນີ້ແມ່ນຂັ້ນຕອນທີ່ວ່າມັນເດ້ງອອກອໍໂຕ້ຮັບອອກມາເນາະ ມັນຈະຢູ່ໄປນຳກັນເລີຍ ແລ້ວແຕ່ທາງເພິ່ນຈະເຊັດຄ່ານີ້. ສົມມຸດເຮົາຊິຮັບອໍເດີໃໝ່ ຮັບອໍເດີ VIP VIP 10 ຈຳນວນເງິນເທົ່າໃດກໍແລ້ວແຕ່ເນາະ ເຮົາຮັບໄປ ສົ່ງຄົວໄປ ສົ່ງໄປແລ້ວ ລາວກໍໄປເລີຍ ລາວກໍແລ້ວ ລາວສົ່ງຄົວປຶບ ແລ້ວມັນກໍໄປ ມັນຈະບັນທຶກເອງ. ແຕ່ວ່າເຮົາເຮັດຕົວຢ່າງເບິ່ງ ເພາະມັນຕ້ອງໄດ້ສັ່ງຜ່ານປຣິນເຕີເນາະ ສົ່ງຄົວໄປແລ້ວ ລາວກໍອອກໄປເລີຍ ອັນນີ້ບັນທຶກໄປ ມັນກໍເດ້ງອອກມາເລີຍເນາະ. ອັນນີ້ແມ່ນຂັ້ນຕອນການເຊັດຄ່າ PIN ທີ່ວ່າຜ່ານສີ່ຕົວເລກ ມີສອງອັນ ໜຶ່ງແມ່ນເຮົາບໍ່ເຊັດຄ່າໃຫ້ພະນັກງານຮັບອໍເດີປົກກະຕິ ມັນກໍຢູ່ຄືເກົ່າ ແຕ່ອອກໄປມັນກໍເຫັນເນາະ ເຫັນໜ້າຕາຂອງຕົວນີ້ອອກມາ. ຕົວທີສອງແມ່ນເຊັດຄ່າໃຫ້ມັນອໍໂຕ້ ຮັບອໍເດີແລ້ວເດ້ງອອກ ຮັບອໍເດີແລ້ວເດ້ງອອກເນາະ. ຕົວນີ້ແມ່ນຂັ້ນຕອນຂອງມັນ ເບສິກຄ່າວໆແມ່ນຕົວນີ້ ທີ່ພວກເຮົາຈະເຊັດຄ່າໃຫ້ລູກຄ້າເບິ່ງເນາະ ລູກຄ້າເຂົ້າສາມາດໄດ້ເລີຍ. ອັນນີ້ແມ່ນຖ້າເຮົາບໍ່ເຊັດຄ່າລາວກໍເຂົ້າບໍ່ໄດ້ເນາະ. ຕົວນີ້ສົມມຸດລາວບໍ່ມີລະຫັດ ລາວກໍເຮັດຫຍັງບໍ່ໄດ້ຕົວນີ້ ເພາະວ່າເຮົາບໍ່ໄດ້ເຊັດຄ່າລາວເດ. ເຮົາຕ້ອງໄປເຊັດຄ່າຄືນຢູ່ຫຼັງບ້ານໃຫ້ລາວ ຫຼັງບ້ານລາວກໍຊິເປັນຕົວນີ້ ຢ້ຳຄືນຊີ້ເນາະ ໄປເຊັດຄ່າຊື່ໝວດໝູ່ຄືນເນາະ ແລ້ວກໍເບິ່ງອອບລາຍນີ້ຄືນເນາະ ແລ້ວກໍ ແລ້ວກໍເບິ່ງຂັ້ນຕອນໂຕນີ້ ໂຕທີ່ເຮົາຈະຊິງ ໂຕເຮົາອອກເບິດນີ້ ອອກເບິດກໍຄືເກົ່າເນາະ ອອກມາທີ່ຕັ້ງຄ່ານີ້ ເພື່ອເຮົາຊິງເອົາອັນນີ້ ພິມຂຽນຄຳວ່າອອບລາຍ ແລ້ວກໍເສີດເອົາ IP ມັນປ່ອຍມາ ວົງເລັບມັນຕ້ອງແມ່ນອັນດຽວກັນເນາະ ມັນຈັ່ງຊິງໄດ້ເນາະ ກໍຖືວ່າແລ້ວ. ອັນນີ້ແມ່ນປະມານສີ່ຕົວເລກທີ່ພວກເຮົາໄດ້ແນະນຳລູກຄ້າເນາະ ໃຫ້ເຂົ້າໄປລອງ ແຕ່ປະມານນີ້ ອັນດຽວກັນກໍເຂົ້າໄປເລີຍ 0000 ເລກ 1 ເນາະ ໂອເຄ ຊິປະມານນີ້ ໂອເຄ.